ບັນຍາກາດຍາມເຊົ້າຕອນນີ້ເນາະ 6 ໂມງ 6 ໂມງເນາະ ຕອນນີ້ກຳລັງຕຽມເຕັມລົດແລ້ວເດີພີ່ນ້ອງເດີ. ເບິ່ງຕາເວັນກຳລັງຂຶ້ນເນາະ ເພາະສະນັ້ນບໍ່ມີຄຳວ່າກະຈອກເນາະ ເພາະສະນັ້ນຢາກເດີນທາງ. ເຮົາມາເບິ່ງນີ້ ນີ້ກໍອີກຄັນໜຶ່ງເນາະ ທີ່ຈະໄປທາງເຂດປາກຊ່ອງຄືກັນເນາະ ຕອນນີ້ໄປທ່າແຕງ ເຫັນບໍ່ນີ້? ເພາະສະນັ້ນຕໍ່ໄປຄິວເຮົາຈະຍາວ ບອກເລີຍ ຂໍແດ່ທ່ານເປັນຕາຊິແຕກເຖີດເນາະ ເຂົ້າມາຫາພວກເຮົາໄດ້ເນາະ. ບອກເລີຍວ່າໃຜທີ່ມັນບອກວ່າເຮັດບໍ່ໄດ້ເງິນ ວາຍ ມຶງກະຈອກແລ້ວເນາະ. ຂໍແຕ່ໃຈຮ້ອຍມາເຖີດ ພວກເຮົາພ້ອມນຳພາ ບໍ່ໄດ້ມານັ່ງເວົ້າແວກໆໆໆ ແລ້ວກໍນອນຕາຍຢູ່ຫັ້ນ ບໍ່ມີດອກພີ່ນ້ອງ. ບອກເລີຍວ່າ ຂໍແຕ່ເຈົ້າໂອເຄ ຄິດບໍ່ເປັນເຮັດບໍ່ເປັນ ພວກເຮົາຄິດໃຫ້ ເຮັດບໍ່ເປັນພວກເຮົາເຮັດໃຫ້ ເວົ້າບໍ່ເປັນພວກເຮົາເວົ້າໃຫ້ ກຽມພ້ອມກັນແລ້ວຢູ່ຕົງນີ້ ບໍລິສັດ SV8 ແສງສະຫວ່າງວົງພວກເຮົາເນາະ. ນີ້ເບິ່ງຜູ້ນຳເຮົາ ຕື່ນມາເຫັນບໍ່ນີ້? ເພາະສະນັ້ນຢ່າຄິດວ່າເຂົາລຳບາກ ແມ່ນບໍ່? ຢ່າຄິດວ່າເຂົາສະບາຍເນາະ ລຳບາກ. ບອກເລີຍວ່າມັນຕ້ອງມີເຫດແລະຈັ່ງມີຜົນ. ຄັນຢາກປະສົບຄວາມສຳເລັດແທ້ ບໍ່ແມ່ນວ່າເຮົາຢາກລວຍ ຢາກລວຍ ປາກຢາກລວຍ ຢາກລວຍຢູ່ຫັ້ນ ນອນຢູ່ຫັ້ນ ມັນບໍ່ມີທາງເຈົ້າຊິລວຍໄດ້ ຂ້ອຍບອກເລີຍນະ. ເພາະສະນັ້ນພວກເຮົານີ້ກຽມພ້ອມ ເຫັນບໍ່ນີ້? ກຽມພ້ອມເຮັດຫຍັງ? ລົງໄປເພື່ອໄປປະກາດປັ້ງໆໆ ໃຫ້ໝູ່ຮູ້ວ່າບໍລິສັດເຮົາມີຫຍັງ ບໍລິສັດເຮົາມັນຢູ່ໃສ ບໍລິສັດເຮົາມັນຊື່ຫຍັງ ໃຫ້ບໍ່ ສິນຄ້າມັນດີຫຍັງ ແຜນການຕະຫຼາດເຮົາມັນດີແບບໃດ. ຈະແມ່ນຊິມີຂອງດີຈະອຸບໄວ້ຢູ່ຫັ້ນ ນອນກອດຕາຍຢູ່ຫັ້ນ ມັນບໍ່ໄດ້ເດີພີ່ນ້ອງເດີ. ເພາະສະນັ້ນນີ້ເຫັນບໍ່ ກຽມພ້ອມໃຫ້ພໍ່ແມ່ພີ່ນ້ອງໄດ້ຊິມກາເຟຟຣີ ດຽວມີປຸຍເຮົາໄປຢາຍຈັ່ງຊີ້ ເຫັນບໍ່ ດຽວເອົາລົງໄປໃຫ້ຂໍ້ມູນ. ມື້ນີ້ຢູ່ທ່າແຕງມີເຂົ້າປຸ້ນກິນຟຣີເດີພີ່ນ້ອງເດີເນາະ. ເພາະສະນັ້ນທ່ານໃດທີ່ຕ້ອງການເຂົ້າມາຮ່ວມກັບທາງບໍລິສັດຂອງເຮົາ ກໍຍິນດີຕ້ອນຮັບທຸກທ່ານເນາະ. ສຸດທ້າຍນີ້ຂໍເດີນທາງກ່ອນເດີ ບາຍບາຍ.